ຫຼັງຈາກມາກວດກະຮູ້ສຶກວ່າໄດ້ຮັບຂ່າວບໍ່ດີປານໃດ ພີ່ນ້ອງເອີຍເນາະ. ອໍ ເບິດຫຼາຍປານໃດ ຄ່າປົງຄ່າປາດມັນ? ໂອ້ ຄ່າປາດກະເພິ່ນບອກວ່າໃຫ້ຕຽມໄວ້ໂລດແຫຼະ 20 ລ້ານ. 20 ລ້ານ ສ້າງເງິນໃຊ້ເນາະ ຕອນນີ້ເງິນລ້ຳລ້ານນີ້ກໍຍັງບໍ່ມີ ພີ່ນ້ອງເອີຍເນາະ. ອໍ ໂຕ ຊິໄປ ເຜື່ອໄວ້ເດ້ ເພິ່ນວ່າເຜື່ອຄ່າໃຊ້ຈ່າຍມັນຫຼາຍ. ຊິໄປຫາກູ້ຫາຢືມໃສບາດນີ້? ແລ້ວກໍມີຫຍັງແດ່? ແລ້ວວັນທີ 30 ເພິ່ນນັດມາອີກ ວັນທີ 30 ທ້າຍເດືອນນີ້ແຫຼະ. ອັນປາດນີ້ຕ້ອງແບບມື້ຄອດເພິ່ນບໍ່ຈັ່ງປາດ? ແມ່ນ ເພິ່ນຊິນັດມາແລ້ວ ເພິ່ນຊິມາກວດຖີ່ໆ ຕະຫຼອດ. ເພິ່ນວ່າຖ້າລູກຍັງບໍ່ກັບ ຖ້າຢູ່ຖ້າໄປຊີ້ຕະຫຼອດຫັ້ນ ມື້ເກີດຫັ້ນຊິໄດ້ປາດ. ຢາກຊິພຽນກໍໄປບໍ່ໄດ້. ຫື? ໄປບໍ່ໄດ້ ແລ້ວໄປຊື້ຢາກໍໄດ້. ຊື້ຢາຫຍັງ? ເຈັບເສັ້ນເລີຍ. ກິນ ມີບໍ່ຢາສາລາກິນ? ໂອ້ ຊິບືນໄປກໍໄປບໍ່ໄດ້. ມີສາລານະ ກິນສາລາໃສ່ໄດ້. ໄປບໍ່ໄດ້ ຕິດຄາ. ມັນແກ້ປວດຢູ່ເດ້. ກິນບໍ່? ກິນບໍ່ຢາສາລາ? ກິນຢູ່. ມີນ້ຳບໍ່? ວ່າລືມຊື້ນ້ຳຢູ່ຕິ. ເບິ່ງກັນເດີ ເບິ່ງວ່າມີຢາບໍ່ ເບິ່ງກັນເດີ. ຢືມຊື້ນ້ຳເດ້ບັດນີ້ ໄປຊື້ແຕ່ຕຸກໃຫຍ່ແລ້ວບັດນີ້. ມັນແອວເຈັບກ່ອນ. ໂອ້ຍ ເອົາສອງເມັດບໍ່? ປ່ຽນ ແຕ່ຊິພາຍຖົງນ້ອຍໆ ບັດນີ້ໃສ່ຖົງບໍ່ໄດ້ແລ້ວ ເອົາຖົງໃຫຍ່ມາ. ເອົາ ໂອ້ຍ ແລ້ວຊິກິນ ກິນເລີຍ ມີບໍ່ນ້ຳບັດນີ້? ໂອ້ ຍັງບໍ່ໄດ້ຊື້ນ້ຳເທື່ອນີ້. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຫຼັງຈາກເນາະ ມື້ນີ້ກໍເປັນມື້ໝໍນັດ ພີ່ນ້ອງເອີຍ. ຫຼັງຈາກມາກວດກໍຮູ້ສຶກວ່າໄດ້ຮັບຂ່າວບໍ່ດີປານໃດ ພີ່ນ້ອງເອີຍເນາະ. ໜ້າຄືເສົ້າ. ສະບາຍດີເດີ ສະບາຍດີເດີເນາະ ພີ່ນ້ອງເອີຍເນາະ. ສະບາຍດີປ້າລຸງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເປັນຈັ່ງໃດ ໄປກວດມາແລ້ວ? ພໍດີວ່າຊິເຂົ້າໄປຖ່າຍ ແຕ່ວ່າມັນຖ່າຍບໍ່ໄດ້ ພີ່ນ້ອງເນາະ ເພາະວ່າມັນເປັນຂອງເພິ່ນຫ້າມຖ່າຍຄລິບຖ່າຍວິດີໂອເນາະ. ມັນບໍ່ຄືຄລີນິກຄລີຫຍັງເດ້ ພີ່ນ້ອງເອີຍເນາະ. ແມ່ນ ເພາະວ່າອັນນີ້ຈັກອີ່ຫຍັງແຫຼະເພິ່ນເອີ້ນນະ ເພິ່ນບໍ່ໃຫ້ຖ່າຍ. ເພິ່ນວ່າລູກຢູ່ທ່າຂວາງ ອັນຫົວຊິຄ້ຳປອດໄວ້. ຢູ່ນີ້ ຢູ່ເບື້ອງຫົວໃຈຫັ້ນເດ້. ໂດຍ ລູກຄ້ຳປອດໄວ້. ຫົວຄ້ຳປອດໄວ້ ຢູ່ ອະທິບາຍ ອະທິບາຍໃຫ້ພໍ່ແມ່ພີ່ນ້ອງ FC ເພິ່ນຟັງເຂົ້າໃຈຊັດວ່າ ອັນນີ້ຈັງ ຈະໄປກວດ ເພິ່ນວ່າຫົວຫັ້ນຢູ່ຄ້ຳເບື້ອງປອດໄວ້ນະ ເພິ່ນວ່າປອດມັນຊິເປັນຄືໃບໄມ້ເນາະ ເພິ່ນວ່າ ແລ້ວລູກຫັ້ນຊິເອົາຫົວຄ້ຳໄວ້ ແລ້ວມັນຊິເຮັດໃຫ້ຫາຍໃຈຝືດ ຫາຍໃຈບໍ່ອອກ. ໂດຍ ແລ້ວກໍແບບເວລາເພິ່ນຕີງເພິ່ນຫຍັງ ມັນຊິຂຶ້ນ ຍູ້ຂຶ້ນຫົວໃຈຫັ້ນນະ. ເພິ່ນຢ້ານແບບຂາດລົມຫາຍໃຈ. ບໍ່ ແບບວ່າເພິ່ນໃຫ້ເຮົາຄານໃຫ້ຫຍັງຕອນເຊົ້ານີ້ແຫຼະ ເພິ່ນໃຫ້ໄປເຂົ້າຫ້ອງນ້ຳຫຍັງມາແລ້ວເບິດແລ້ວໃຫ້ມາຄານ ເພິ່ນວ່າຖ້າວ່າບໍ່ຄານໄດ້ຊິໄດ້ປາດ ຄັນວ່າເຮົາຄານແລ້ວມັນລູກຍັງບໍ່ກັບທ່ານະ ຊິໄດ້ປາດ. ອໍ ເບິດຫຼາຍປານໃດ ຄ່າປົງຄ່າປາດມັນ? ໂອ້ ຄ່າປາດກໍເພິ່ນບອກວ່າໃຫ້ຕຽມໄວ້ໂລດແຫຼະ 20 ລ້ານ. 20 ລ້ານ ສ້າງເງິນໃຊ້ເນາະ ຕອນນີ້ເງິນລ້ຳລ້ານນີ້ກໍຍັງບໍ່ມີ ພີ່ນ້ອງເອີຍເນາະ. ອໍ ໂຕ ຊິໄປ ເຜື່ອໄວ້ເດ້ ເພິ່ນວ່າເຜື່ອຄ່າໃຊ້ຈ່າຍມັນຫຼາຍ. ຊິໄປຫາກູ້ຫາຢືມໃສບາດນີ້? ແລ້ວກໍມີຫຍັງແດ່? ແລ້ວວັນທີ 30 ເພິ່ນນັດມາອີກ ວັນທີ 30 ທ້າຍເດືອນນີ້ແຫຼະ. ອັນປາດນີ້ຕ້ອງແບບມື້ຄອດເພິ່ນບໍ່ຈັ່ງປາດ? ແມ່ນ ເພິ່ນຊິນັດມາແລ້ວ ເພິ່ນຊິມາກວດຖີ່ໆ ຕະຫຼອດ ເພິ່ນວ່າຖ້າລູກຍັງບໍ່ກັບ ຖ້າຢູ່ຖ້າໄປຊີ້ຕະຫຼອດຫັ້ນ ມື້ເກີດຫັ້ນຊິໄດ້ປາດ. 20 ລ້ານ ຕຽມໄວ້ຄ່າໃຊ້ຈ່າຍລວມທັງເບິດປະມານ 20 ລ້ານ ເພິ່ນວ່າ ແຕ່ວ່າເຜື່ອໄວ້ໄດ໋ນະ ແຕ່ວ່າບໍ່ຮູ້ວ່າຊິຖືກເທົ່າໃດ ແຕ່ເພິ່ນບອກໄວ້ແບບນັ້ນ. ປະມານ 20 ລ້ານຕິ? ບາງເທື່ອຊິຫຼາຍກວ່າຫັ້ນກໍມີເນາະ. ແຕ່ເຮົາກໍບໍ່ຮູ້ເດ້ ບໍ່ເຄີຍປາຈັກເທື່ອເນາະ ແຕ່ກໍບໍ່ໄດ້ຢາກປານະເວົ້າ. ຢາກເກີດທຳມະຊາດເນາະ. ແມ່ນ. ເປັນໃດ ເລືອດລຽດປົກກະຕິແລ້ວບໍ່? ເພິ່ນຖ້າກວດທ້າຍເດືອນ. ຖ້າໄດ້ກວດ. ແມ່ນ ເພາະວ່າເທື່ອນີ້ເພິ່ນໃຫ້ໄປ ລູກມັນຢູ່ທ່າຜິດປົກກະຕິ ເພິ່ນໃຫ້ໄປເຮັດອີ່ຫຍັງແບບອອກອີ່ຫຍັງໂຍຄະອີ່ຫຍັງຫັ້ນນະ ແບບຄ້ານແຕ່ລະເຊົ້າແຕ່ລະແລງຫັ້ນນະ. ຄ້ານຄືເດັກນ້ອຍນີ້ ແບບເດັກນ້ອຍກຳລັງຮຽນຄ້ານນະ ເພິ່ນບອກ ຖ້າຄ້ານໄປແລ້ວ ຖ້າລູກຍັງບໍ່ກັບຫັ້ນ ຈັ່ງວ່າເມື່ອຮອດມື້ເກີດຫັ້ນ ຊິໄດ້ປາດ ເພິ່ນບອກໄວ້ໄປຊີ້ແຫຼະ. ອໍ ໂດຍ ໂດຍ. ມີແຕ່ແນວຕິ ເລື່ອງການກັບແກ້ບໍ່ມີເນາະ. ທີນີ້ນັ່ງຖ້າເພິ່ນຢູ່ນີ້ພີ່ນ້ອງເນາະ ເພາະວ່າເຂົ້າໄປຖ່າຍ ຢ້ານວ່າເພິ່ນຮ້າຍເພິ່ນຫຍັງ ເພິ່ນຫ້າມຖ່າຍນະ. ແຕ່ວ່າຄລີນິກແບບຄືເຮົາໄປກວດທຳມະດານີ້ຖ່າຍໄດ້ພີ່ນ້ອງເນາະ ເພິ່ນອະນຸຍາດໃຫ້ຖ່າຍໄດ້. ຢູ່ນີ້ເປັນອັນນັ້ນ ເພິ່ນຊິບໍ່ໃຫ້ຖ່າຍເດ້ ບ່ອນແພດບ່ອນໝໍເພິ່ນເຮັດວຽກອີ່ຫຍັງ ເພິ່ນເອີ້ນແບບວ່າ ມັນເປີດເຜີຍບໍ່ໄດ້ອີ່ຫຍັງຈັກຢ່າງນັ້ນແຫຼະ. ເຮົາກໍຄິດຢ້ານໄວ້. ເມື່ອຍແລ້ວຂ້ອຍບັດ. ມີບ່ອນແນວຂາຍປານ ຊິເອົາເງິນໃສບັດເນາະ. ປະມານ 20 ເຖິງ 30 ລ້ານພຸ້ນແຫຼະ. ຫຼືວ່າຕ້ອງໄປຫາ ແຕ່ລູກຫັ້ນຕິງດິງຢູ່ພຸ້ນນະ. ຊິໄປຫາເງິນຢູ່ໄທກໍບໍ່ທັນແຫຼະເນາະ ເງິນ 30 ລ້ານຊິທັນບໍ່ພີ່ນ້ອງເອີຍ? ຕຽມເຜື່ອໄວ້ເພິ່ນນະ. ເພາະວ່າໄດ້ 6 ເດືອນກັບ 3 ມື້ບໍ່ເພິ່ນວ່າ 4 ມື້ນີ້ແຫຼະ 6 ເດືອນກັບ 4 ມື້. 6 ເດືອນກັບ 4 ມື້. ແຊນໃບກວດແລ້ວເບິ່ງດູ. ເດ້ ມັນຂຽນເປັນແບບນີ້. ຈັກໂຕຫຍັງເປັນໂຕຫຍັງເນາະ. ມີແຕ່ວ່າພົບເດັກເປັນທ່າຂວາງ ເພິ່ນຂຽນບອກນະ. ຮູ້ເພດ ແຕ່ວ່ານັດໃໝ່ວັນທີ 30. ເດັກຊາຍຄືເກົ່າບໍ່? ເພິ່ນ ເອົ້າ ເພິ່ນບອກທຳອິດວ່າເພດຊາຍ ກໍແມ່ນ ຊິແມ່ນເພດຊາຍເລີຍ ແລ້ວເພິ່ນກໍບໍ່ໄດ້ບອກໃໝ່ອີກ. ເພິ່ນວ່າຄ້າຍໆຄືຜູ້ຊາຍ ເພິ່ນວ່າ ແລ້ວກໍບອກສ່ຳນັ້ນ. ໄປຊະເນາະບາດນີ້. ບໍ່ມີແຮງຍ່າງ ເບິດແຮງແລ້ວບາດນີ້. ແລ້ວກໍເພິ່ນໃຫ້ຢາມາກິນຄືເກົ່າ ຢາເພີ່ມເລືອດ. ເພາະວ່າວັນທີ 30 ມາເພິ່ນຊິເຈາະເລືອດໃຫ້ອີກ ແລ້ວກໍຊິເອໂກໃຫ້ອີກ ເພິ່ນວ່າ. ພາສາມີແຕ່ ຈັກຊິວ່າຈັ່ງໃດເນາະ. ມີແຕ່ເມື່ອຍ ພີ່ນ້ອງບາດນີ້ ອູ້ ບັດນີ້ເດີ ໂອ້ ເມື່ອຍເຂົ້າບ້ານ. ແຕ່ວ່າໄປຫາຖ່າຍຄລິບແລ້ວບັດນີ້ເນາະ ເພາະວ່າຕ້ອງຫາເງິນແລ້ວບັດນີ້. ນ້ອງຕ້ອງຫາເງິນກ່ອນ. ພາເມຍໄປນຳແຫຼະມື້ນີ້ ໄປຫາເງິນນຳກັນ. ໄປຊະເນາະ ພີ່ນ້ອງເອີຍເນາະ ພຸ້ນແຫຼະ ໂດຍ ໄປຫາ ສະບາຍດີ. ສາວດຳກ່ອນ ພີ່ນ້ອງເນາະ ມື້ນີ້ກໍໄດ້. ມື້ນີ້ກໍບໍ່ໄດ້ໄປນຳທີມງານເດີ ພີ່ນ້ອງ ມື້ນີ້ກໍໄດ້ເນາະ. ໄປ ແລະ ໄປພົບໄປພໍ້ກັນຢູ່ທີ່ເຮືອນຊານຂອງສາວດຳເດີ ພີ່ນ້ອງເດີເນາະ. ເຫັນແລ້ວກໍ ໂອ້ຍ ເມື່ອຍໃຈຄືກັນເນາະ. ພີ່ນ້ອງເອີຍ ໄປຊະ ມີແຕ່ ເອົາ ພີ່ນ້ອງເອີຍເນາະ ຕັດພາບມາເນາະ ກະເຫັນທາງນ້ອງດຳເພິ່ນກະຢູ່ເຮືອນຢູ່ຊານພໍດີ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ເຮັດຫຍັງຢູ່ນີ້? ໂອ້ຍ ເປັນຫຍັງຢູ່ນີ້? ເປັນຫຍັງນີ້? ແອວຂະລຸຍ ແອວຂະລຸຍ ແອວຂະລຸຍ. ເພິ່ນວ່າຕ່າງເຮືອນ. ເອົາ ສະບາຍດີເດີ ສະບາຍດີ. ແມ່ນຜູ້ບ່າວມາຫາບໍ່? ໂອ້ຍ ຄືນັ່ງຢູ່ເທິງນີ້ກະ ໄດ້. ສະບາຍດີເດີ. ພາພັນລະຍາມາ ອັນ ມັນບໍ່ຮັກວ່າເພິ່ນໄດ້ຈັ່ງໃດນ້ອງດາ ມາເຮັດວຽກນຳ ພີ່ນ້ອງເນາະ. ຄັນໄປຂຶ້ນເພິ່ນໄດ້ຈະຮັກຈະຊິຫາຍ ຂ້ອຍບອກ ມັນໄດ້ຢູ່ຜູ້ດຽວກໍໄດ້ເນາະ ກໍມຽນເຮືອນ. ສອດ ເປີດດູຫ້ອງເພິ່ນເດີ ຫ້ອງຜູ້ສາວນອນນະ ເບິ່ງດູ ຮົກບໍ່? ໂອ້ຍ ມັນຮົກກະຕິ ມັນຮົກກະຕິເລີຍ. ເອີຍ ບ່ອນລາວຊິຮົກ ໂອ້ຍ ເວົ້າກໍບາບລະລາຍເນາະ. ໂອ້ຍ ຂອງນ້ອງຕະ ນ້ອງດັງ ນ້ອງດັງອັນນີ້ ມຽນເຮືອນຢູ່. ເປັນຈັ່ງໃດ? ຫື? ມີໃຜໄດ້ເຂົ້າມາຫາມື້ນີ້? ຍັງແຫຼະ ນອນມັນເຈັບແອວ. ເຈັບແອວ? ເອີ ກະເກີຍກິນ. ເອີ ໂອ້ຍ ຂໍເສື້ອເຮົາ ຊິບໍ່? ເອີ ໄດ້ແລ້ວຫາກະ ກິນແລ້ວເຂົ້ານະ? ກິນແລ້ວ. ໄດ້ກິນມື້ນີ້? ປາດຸກ. ປຸດປາດຸກ. ເບິດລະ? ຍັງ. ເອີ ໂອ້ ຊິກິນບໍ່? ເອີ ເຈັບແອວ ໄປຕຳກິນນີ້ບໍ່? ຫາກະເຈັບກິນນີ້ບໍ່? ມື້ເຊົ້ານີ້. ເຊົ້ານີ້. ແອວຂະລຸຍວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ໂຫ ເດ້ໆໆ ນັ່ງກະເຈັບ. ທຸດໂບກບໍ່? ເດ້ ເອີ ຍໍນ ໄປຍໍ ໄວ້ເລີດ. ຈະຍໍຕັ້ງໜັກໆກັນນີ້. ເອົາ ໂອ້ຍ ຍໍມັນເຮັດຫຍັງນະ? ໂອ້ ບັກໜັກໆ ນີ້ກໍໄປຍໍເນາະ. ເຈົ້າບໍ່ຫາຄົນຫາມຊ່ອຍເບິ່ງແດ່ນະ. ໂອ້ຍ ນັ້ນແຫຼະ ເອົາມາເຈັບ. ລະວັງນ້ຳໃນນະ. ເຈົ້າບໍ່ໄດ້ອາບນ້ຳສາມມື້ແລ້ວ. ໂອ້ຍ ອາບແລ້ວ. ເຊັນໄວ້ບໍ່ເຊົ້ານີ້? ບໍ່ໄດ້. ວານນີ້ເຊັນບໍ່? ເຊັນ. ບໍ່ໄດ້ເຊັນບໍ່? ອາບ. ອາບຢູ່. ເອີ ຄາຢູ່ຊັ້ນເນາະ. ເອົາ ກູ ຢ່າວ່າເຊັນແຫ້ງ ຊັກແຫ້ງໄວ້ອີກນະ. ຂ້ອຍກໍບໍ່ໄດ້ຖືຢາຂຽວມານຳເດ້. ໂຢ ວ່າຊິເປັນ ໄດ້ຄາດມາແລ້ວ ເຂົາມາຫາກໍໄດ້. ບໍ່ມີຢາທາເນາະ. ເອີ ເວລາເຮົານີ້ອອກ ມັນກໍໄດ້ອອກ. ບໍ່ມີ ໂອ້ໂຫ ເອົາດິ ເຈັບ ກູເຈັບ. ເອີ ດອກໄມ້ເພິ່ນກຳລັງນັ້ນເນາະ ເພິ່ນກຳລັງເລື່ອຍ. ຄາດວ່າບໍ່ກີ່ມື້ກໍໜ້າ ນ້ອງດຳໜ້າຊິໄດ້ເຜົາຖ່ານ. ຄິດວ່າມາຊິບໍ່ໄດ້ເຈີເຈົ້າເດ້. ບໍ່ ນະ ໂອ້ຍ ໄອ້ ມັນເຈັບແອວເນາະ. ຄິດວ່າເຈົ້າໄປຢູ່ນຳພຸ້ນແຫຼະ ເອື້ອຍຮະ. ເອີ ໂອ້ຍ ໄປບໍ່ໄດ້ດອກ. ເຈັບແອວບໍ່? ເອີ ເອີ ບໍ່ມີສັນຍາກໍເລີຍຖື ໄປບໍ່ໄດ້ດອກ. ເປັນຫຍັງນ້ອງທອງມີ ຢູ່ດີມີແຮງຢູ່ບໍ່? ກໍຢູ່ມີແຮງຢູ່. ບໍ່ໄດ້ໄປເຂົ້າໄປຫານ້ອງເພິ່ນຫຼາຍມື້ແລ້ວ ພີ່ນ້ອງເອີຍເນາະ. ໄປຊິປັ່ນຫາເອື້ອຍແລ້ວກໍໄປບໍ່ໄດ້ເລີຍ ເຈັບໆ. ວານນີ້ໄປໄດ້ຢູ່ ວານນີ້ຕິ? ໄປໄດ້ຢູ່ ອັນນີ້ຈັກໄປຍໍຕັງຢູ່. ເຮັດພິທາພຸ້ນ. ຍໍຄື ໂຍ ເພິ່ນວ່ານີ້. ໂດຍ ລົງເທົ່າໃດກໍຈະຄານເອົາ. ລົງມາກໍຈະຄານເອົາ. ກາງຄືນເຈົ້າກໍນອນຜູ້ດຽວບໍ່? ຄືນລາວຜູ້ບ່າວມານອນນຳ ສະດຳ. ເຈົ້າບໍ່ຢ້ານບໍ່? ຢ້ານແຫຼະເນາະ. ໂອ້ໂຫ ຢ້ານເລີຍຈ້ະ. ວ່າຜີກໍບໍ່ຢ້ານ. ຜູ້ບ່າວຫຼາຍແທ້ສະດຳ. ໂອ້ ມື້ແລງນະມີແຕ່ຜູ້ບ່າວ. ໂອ້ຍ ບໍ່ໄດ້ແມ່ນໄດ້ຜົວເຂົາເບິດແລ້ວ. ຜົວເຂົາເບິດບໍ່? ຫຼາຍມີແຕ່ຜູ້ບ່າວມາເຮັດວຽກ. ເວົ້າເພີຍໆ ເອີຍ ແອວຫັກແຫຼະ. ຝາກບອກເພິ່ນຜູ້ຊ່ວຍກ່ອນ ແອວຫັກ. ຝາກວ່າເພິ່ນ ມາໄວໆເດ້ ແອວຫັກ ບອກເພິ່ນ. ຄັນວ່າເພິ່ນເຄີຍມາບີບແອວ. ເອີ ເອີ. ວຜິດລັອກແລ້ວ. ໂອ້ຍ ໂອ້ຍ. ໄປສັ່ງແອວຕົນຜິດລັອກ ຜິດລັອກເນາະ. ເອີ ມັນເຈັບ. ຈັກຢູ່ມັນໜັກ ໄປບິດໄປເຮັດມັນເຈັບເລີຍ. ມັນເຈັບ ມັນເຈັບແນວໃດແອວນະ? ມັນເຈັບຫຸ່ມໆກັນ ບໍ່ຍ້ອນແລ້ວມັນແກລກເລີຍນະ ວ່າມັນໄປນັ່ງລົງກູ ປວດຈິງຢູ່. ແອວຜິດລັອກແລ້ວ. ຜິດລັອກ. ກະດູກລັດບິດຜິດພອກບໍ່? ເອີ. ແຕ່ຢ່າຕິງເດີ. ໂອ້ ຈິງເຈັບ. ຢ່າຕິງ ແຮງເຈັບໄດ້ ແຮງມັນຍາວ. ແອວຜິດລັອກ. ຖ້າກໍເປັນຜູ້ເຊົ້ານີ້ນະ. ເຈົ້າຕ້ອງນອນພັກຜ່ອນບາດນີ້. ໂອ້ຍ ໄດ້ຄານມາແລ້ວ ຄັນເຂົ້າມາຫຼາຍໆ ກໍໄດ້ຄານອອກ. ແລ້ວຊິໃຫ້ຜູ້ບ່າວມາບີບໃຫ້ ກໍວ່າມີແຕ່ພວກເຂົາ. ອໍ ເດີ. ຫາຄວາມແປວ່າເຜີຍຕິ. ເອີ ຟັງເບິ່ງເດີ ລາວຊິມາບໍ່ມື້ນີ້ເນາະ ມື້ຖາມລາວ. ໂອ້ຍ ສຽງຫົວ. ລາວມາເດ້ວານນີ້. ວານນີ້ກໍມາເບິດຄົນຢູ່. ລາວບຸນເຜີຍມາຫາບໍ່ວານ. ເອີ ວັນນີ້ມັນຄືເຈັບແອວແທ້ບັດນີ້. ນັ່ງຫຼາຍກໍເຈັບ ເຈັບ. ໄດ້ແຕ່ນອນບໍ່? ບໍ່ ນອນກໍເຈັບຄືກັນ. ແນ່ ເຮັດໄດ້ໄດບັດນີ້? ຈະແລະມີຢືນເອົາແລ້ວບັດນີ້. ຊິບໍ່ເມື່ອຍບໍ່ຢືນເລື້ອຍ? ມັນຈະໄດ້ຄານໄປນີ້ແຫຼະ. ໂອ້ຍ. ໄປຫາໝໍກໍບໍ່ມີເງິນບັດນີ້ເນາະ. ວ່າຊິໄປຫາຫຼານຢຽບໃຫ້ກໍໄປບໍ່ໄດ້. ເອີ ເຄີຍເປັນບໍ່? ຮະ? ເຈົ້າເຄີຍເປັນບໍ່? ບໍ່ໄດ້ ກໍເປັນນີ້. ບໍ່ ແຕ່ກີ້ແຕ່ກ່ອນນະ ເຈົ້າເຄີຍເປັນບໍ່? ບໍ່ ບໍ່ ບໍ່. ເອີ ຢ່າວ່າ ແຕ່ວ່າ ຢ່າວ່າ ແຕ່ເກົ່ານີ້ ຍັງວ່າເຄີຍເຮັດ ເຄີຍເປັນຫັ້ນນະ. ມີຢາທາໃສ່ ຍັງວ່າໃຫ້ມັນ ບໍ່ມີເລີຍ. ບາສາລີບໍ່ມີບໍ່ ຢາຂຽວ? ບໍ່ມີ ບໍ່ໄດ້ຖື. ໂອ້ໂຫ. ເອົາໄປຍໍນີ້ນະ ຊ່ອງກາງ. ເຈົ້າໄປຍໍເຮັດຫຍັງ? ມີອັນນີ້ແຫຼະ ຂອງເພິ່ນນະ. ຮະ? ເພິ່ນຕັ້ງຢູ່ຂອງເພິ່ນດີໆ ກໍໄປຍໍ ເນາະ. ແກກໂລດເດີ ເບິ່ງເບິ່ງ. ໂອ້ຍ ຕີກໍບໍ່ໄດ້ນັ້ນນີ້. ແອວຫັກຫຼາຍໆ ຊິໄດ້ອັນ ເກັບເຄື່ອງເກັບໄມ້ເກັບຫຍັງໄປໃຫ້ບ່າວເຜີຍຫະ. ພິການແລ້ວບັດນີ້. ພິການ ບໍ່ພິການດອກ ຊ່ຳນີ້ຊິພິການ. ເຈັບອັນນີ້ ປວດອັນນີ້. ໂອ້ ຫຸ່ມໆໆໆຢູ່. ບີບກໍບໍ່ຈັກຄວາມຊິບີບແລ້ວເນາະ ບໍ່ໄດ້ ແມ່ນໝໍ ວ່າໄປບີບໄປໂລໆເລໆ. ໂອ້ຍເນາະ ຕັດແອວຖິ້ມ. ເອົ້າ ຈັ່ງວ່າແທ້ ບໍ່ໄດ້ຕັດແອວຖິ້ມເນາະ. ໂອ້ຍ ມັນມານັ່ງ ມັນກໍ ກໍບໍ່ຕີກັນບໍ່. ໂອ້ ເອົາແອວມັນກໍ ຫຶ? ເອີ ລົດບໍ່? ເອີ ຈັກໜ້ອຍກໍກັບແຫຼະ ເຮົາກໍໄດ້ ພີ່ນ້ອງເນາະ ແວະມາຫານ້ອງດຳ. ແລ້ວຂຶ້ນມາທາງນີ້ພໍດີ ກໍແວະຫານ້ອງເພິ່ນກ່ອນ ພີ່ນ້ອງເນາະ ສາມໄດ້ ໄປຊື້ຢາແກ້ເຜັດກໍໄປບໍ່ໄດ້. ຫຶ? ໄປບໍ່ໄດ້ ແລ້ວໄປຊື້ຢາກໍໄດ້. ຊື້ຢາຫຍັງ? ເຈັບເສັ້ນເລີຍ. ກິນ ມີບໍ່ຢາສາລາກິນ? ໂອ້ຍ ຊິບືນໄປກໍໄປບໍ່ໄດ້. ມີສາລານະ ກິນສາລາໃສ່ໄດ້. ໄປບໍ່ໄດ້ ຕິດຄ້າງ. ມັນແກ້ປວດຢູ່ເດ້. ກິນບໍ່? ກິນບໍ່ຢາສາລາ? ກິນຢູ່. ມີນ້ຳບໍ່? ລືມຊື້ນ້ຳຢູ່ຕິ. ເບິ່ງກັນເດີ ເບິ່ງວ່າມີຢາບໍ່ ເບິ່ງກັນເດີ. ຢືມຊື້ນ້ຳເດ້ບັດນີ້ ໄປຊື້ແຕ່ຕຸກໃຫຍ່ແລ້ວບັດນີ້. ໂອ້ຍ ມັນແອວເຈັບກ່ອນ. ໂອ້ຍ ເອົາ 2 ເມັດບໍ່? ປ່ຽນ ປ່ຽນ ແຕ່ຊິພາຍຖົງນ້ອຍໆ ບັດນີ້ໃສ່ຖົງບໍ່ໄດ້ແລ້ວ ເອົາຖົງໃຫຍ່ມາ. ເອົາ ໂອ້ຍ ແລ້ວຊິກິນ ກິນເລີຍ ມີບໍ່ນ້ຳບັດນີ້? ໂອ້ ຍັງບໍ່ໄດ້ຊື້ນ້ຳ ໂທດ ລືມ. ສະບາຍດີເດີ. ໂອ້ໂຫ ແນ່ເນາະ. ໂອ້ຍ ອໍ ອັນນີ້ໄປຊື້ນ້ຳໃຫ້ດີກວ່າ. ເອົາຕູ້ກູເສືອເດີ. ນ້ຳຕູ້ກູເສືອ ຈະເອົາເຢັນແລ້ວ. ເອົາຕູ້ໃຫຍ່ເລີຍເປັນຫຍັງ? ບໍ່ແລ້ວ. ເຈັບແອວວ່າຊັ້ນ. ເຮັດຈັ່ງໃດເຈັບແອວ? ຢາກຊື້ຂະໜົມ. ບໍ່ ກິນຂະໜົມອີກແຫຼະ ມັນບໍ່ໄດ້ມີເງິນຈັກກີບ. ແລ້ວກໍເລີກວຽກບໍ່? ເປັນຫຍັງກໍ ເປັນນ້າສາວບໍ່? ອໍ ອັນແມ່ນບໍ່ ເຮືອນຫຼັງນີ້ບໍ່? ອໍ ເຮືອນອ້າຍ. ໂອ້ ໂດຍ ໂດຍ. ຂ້ອຍຄົນບໍ່ເຕັມ. ຮະ? ຂ້ອຍຄົນບໍ່ເຕັມ. ອ້າວ ຊ່າງວ່າແທ້ ເຕັມຢູ່ແລ້ວຫວາ? ຂ້ອຍໄຂ້ຍຸງ. ຮະ? ໄຂ້ຍຸງ. ໄຂ້ຍຸງ. ເປັນຜົວຫຼາຍເທື່ອ. ເອົາຕຸກໃຫຍ່ເດີ ຕຸກໃຫຍ່. ອໍ ເອົາຕຸກໃຫຍ່ເດີ. ເຈົ້າເອີຍ ເອົາຍໍຕາກັນໄປທຽບໄປໄດ້ ເນາະ ຢູ່ຊື່ໆກໍໄປຍໍມັນເນາະ. ຢູ່ດີກິນບໍ່ແຊບເພິ່ນວ່າ. ແຊບກໍກິນບໍ່ດີ. ກໍ ດີພັດບໍ່ຢາກກິນ. ມັນແບບນີ້ແຫຼະ. ໂອ້ຍເນາະ ທີ່ນອນຢູ່ທີ່ນອນນີ້ ທີ່ນອນ ທີ່ນອນອີກກໍເຖົ້າ ນອນແລ້ວນະ ມັນເຈັບຢູ່ວ່າ ໂຍກ. ໂອ້ ມຶງອັນນັ້ນ ໄປຊື້ຢາມາກິນແມ່ ມຶງຢ່າເຈັບ ຊື້ຢາ ສັກຢາ. ເປັນຜູ້ເຊົ້ານີ້ນະ ຍໍຕັງແກ່ຖິ້ມ. ເຈັບໄດ້ດຳ ບໍ່ ສັກຢານຳເຂົາທຳ. ໂອ້ຍ ໄປໄດ້ຢູ່ບໍ່ ຄ້ານຄືບັກຫຼອດຫັ້ນແຫຼະ. ເຈັບແອວຕິ. ຈົນຊິຂາດ. ນອນພັກກ່ອນ ກິນຢາແລ້ວນອນພັກຜ່ອນໄດ້. ເດ້ ມີຢາ ກິນຢາຊະລານີ້ກ່ອນ ຖ້າວ່າຍັງບໍ່ໄຄແນ່ກໍຈັ່ງໄປ. ແກ້ປວດກໍບໍ່ມີ. ທາງເບິ່ງຕົວຢ່າງ ໂອ້ຍ ບໍ່ຊິບໍ່ເຈັບ ກຣິໂລດນະ. ເປັນຫຍັງ ເປັນຫຍັງໄປຍຸກມັນ? ຈະແລະ ງຽນມັນນີ້ແຫຼະ. ປັດບໍ່ ປັດເຮືອນບໍ່? ໂອ້ຍ ລາວຊິເຮັດທານໄດ້ຊະບັດນີ້ເນາະ. ເປັນພິການນີ້ແຫຼະ. ອັນໃດເຈັບເລີຍ ອັນນັ້ນໄດ້ເຮັດວຽກໜັກ. ເຮັດຍໍຮອດຕຽງ ເຮັດຍໍໄດ້ຕຽງ ແຕ່ວ່າບໍ່ເທົ່າຮຽງມາເຮັດກໍໄດ້. ໃຜຊິເຮັດຕຽງນັ້ນແຫຼະມັນໜັກ. ຜູ້ໃດເຖົ້າ? ເຖົ້າເໝາະ. ໂຕກໍຕຳຕາຍຊະ ໂຕຫຼາຍ ໂຕຫຼາຍເທື່ອ ໂຢ ໂຕເຖົ້າເລີຍໄປເຮັດວຽກໜັກບັດນີ້. ຄຳມີຫັ້ນບໍ່ໄດ້ຢູ່ເດ້ເຖົ້າບັດນີ້. ຮະ? ໄປທ່ຽວຢູ່ວຽງ ຄຳມີ ຄຳມີ ໄປແຖວນັ້ນ. ອັນນັ້ນກະ ເອົາ ໃກ້ບໍ່ ບ່ອນລາວໄປຊື້ນ້ຳ? ບໍ່ນະ. ຖ້າເຮືອນແມ່ກໍໄປບຸນແຄມທາງເດ້. ມີລາກາຢູ່ບໍ່ເນາະ? ຕີລາກາຢູ່. ໂອ້ຍ ມັນນັ່ງບໍ່ໄດ້ ຕີລາກາຢູ່. ຂະໜາດນັ່ງຍັງບໍ່ໄດ້ ຍັງຊິໄປຕີລັງກາຢູ່. ເອົາຫົວໂຍນລົງມາ ແລ້ວກໍເອົາຕີນຂຶ້ນເທິງ ຂຶ້ນຄື ນອນພັກຜ່ອນເດ້ກໍເຊົາ. ເດ້ ຢາ ຢາແລ້ວກໍນອນພັກຜ່ອນ. ບ່າວໃຫ້ແລ້ວກໍກິນ ແລ້ວກໍພັກຜ່ອນ. ກໍບໍ່ເຈັບພຸ້ນແຫຼະ. ຈັກຊົ່ວໂມງໜຶ່ງ ເອົາຕີນຂຶ້ນ ເອົາຂຶ້ນແລ້ວຫົວໂຍນລົງມາ ມັນເຈັບ. ມັນເຈັບ ເຖົ້າ ໂອ້ຍ ໂປ້ເດ້ນີ້. ຫະ? ເອີ ຕູ້ເດີ ຂໍອະນຸຍາດເດີ. ບໍ່ນະ ເອົາໄປຫາບັດຢູ່ ເຈັບແອວຊິຕາຍເຂົາ. ເຂົາຊິໄປ ໄປຫາເຂົາ ເຂົາຊິກ່ອນຈະໄປ. ກິນເຂົ້າຈີ່ນີ້ກໍເຊົາແລ້ວ ໄດ້ນົມພວກນີ້. ໂອ້ແລ້ວ ນີ້ໄດ້ ຕັດຖິ້ມຊິໄດ້ກໍບໍ່ແລ້ວ. ບໍ່ເປັນເລີຍເຈົ້ານະ. ໂອ້ ມັນເຈັບ. ໂອ້ຍ ແຄ່ກິນຢາລະ ກິນເຂົ້າກິນຢາລະ ນອນພັກຜ່ອນ. ມັນບໍ່ເຊົາແລ້ວ ຈັ່ງໄປຊັກພືດຊັກຢາ. ກິນຊາສອງເມັດໂລດ ກິນແລ້ວກໍນອນພັກຜ່ອນນະ. ນ້ອງດຳບໍ່ໄດ້ໃຊ້ໂທລະສັບບໍ່? ແຕ່ຄູບາແຊນຫາແຊນບໍ່ໄດ້ຊະ. ມັນເຮັດເພເບິດໂທລະສັບມັນ. ມັນຈະໂທຫາບ່າວບຸນຊ່ວຍໄດ້ຊິໄດ້ໂທ. ບໍ່ໄດ້. ໄດ້ຍິນຢູ່ວ່າມີແມ່ນຫຍັງ. ອາຍໄວ້ໄດ້ ເຈັບແອວນີ້. ເອົາເຂົ້າຈີ່ນີ້. ເອົ້າ ລະຄືໃບສີຟັນລະຄືມີຖອດ? 9,000 ຕູ້ເກົ່າ. ຫື? ຕູ້ເກົ່າ. ບໍ່ໄດ້ເອົານ້ຳເຢັນ ໂອ້ຍເນາະ. ແມ່ນວ່າຕູ້ 9,000 ຄືໄດ້ສອງໃບ ຕູ້ 8,000. ນ້ຳເຢັນ ກິນບໍ່ໄດ້. ໂອ້ຍ 8,000 ເຢັນໄວ້ ມັນເຢັນກ່ອນ. 8,000. ຂຶ້ນມາໄດ້ໄໝ? ບັດຂ້ອຍຊື້ຄືໄດ້ 10,000. ຕູ້ 8,000 ມື້ບໍ່ຢາກນ້ຳເຢັນເດີ ເຮັດ. ລາວຊື້ຄືມີເງິນທອນມາ ໃບສີ ຟັນ ໃຫ້ມັນເຢັນ ໄປປ່ຽນພໍດີເຂົາ. ເອົາແຮງໄປເໝັນ. ແມ່ນນະ ເອົາ ເອົາ ເອົາເງິນໃຫ້ ເອົາຂະຈີນ ເອົາຂະຈີນນີ້. ສະບາຍດີເດີ ເອົາຂະຈີນນີ້. ມາແຕ່ບ້ານໃດ? ຫື? ໄປປົວໄກ່. ໂອ້ຍ ເຈັບ. ແກະ ແກະກໍບໍ່ໄດ້ບໍ່? ສ້າງເຈົ້າໜິງຢູ່. ຈີກໂລດ ຈີກທົງໂລດ. ເຈົ້າໜິງຫັ້ນນະ ເອົາມາຕາຍນ້ຳເຢັນ. ແຕ່ເມື່ອກີ້ວ່າຊັ້ນເອງ ໃສ່ນົມບໍ່? ພີ່ນ້ອງເນາະ ສຳລັບຄລິບນີ້ນະ ກໍຊິໄດ້ຈົບຄລິບຊະກ່ອນເນາະ ໃຫ້ທາງນ້ອງດາວໄປກິນເຂົ້າກິນນ້ຳຊ້ຳປາ ກິນຢູກກິນຢາຊະກ່ອນເນາະ. ລ່ຳລາໄປກ່ອນເດີພີ່ນ້ອງເດີເນາະ. ສະບາຍດີນ້ອງດຳ. ສະບາຍດີ.